ພີ່ນ້ອງເອີຍເນາະ ໄວ ເພາະວ່າບ່າວນົງແຈ້ງຄືນນີ້ວ່າໝົດງົບ ແລ້ວກະທາງຜູ້ໃຫຍ່ເພິ່ນກະສົ່ງມາເລີຍ ເພິ່ນວ່າສົມທົບມາເລີຍໂລດ ເພິ່ນວ່າຕົວໃດມັນຂາດເຫຼືອຫຍັງ ໃຫ້ໄປຊື້ເລີຍ ເພິ່ນວ່າ ທາງພະອາຈານໄພທູນເພິ່ນ. ສະບາຍດີ ເລື່ອງ ສະບາຍດີ ຍັງ ຊ່າງເມົາບໍ່? ເອີ ເມົາ ຫ້ອງນ້ຳ ເມົາຫ້ອງນ້ຳກັບຫ້ອງນີ້ເລີຍບໍ່? ຄັກເລີຍເນາະລາວກະ ເພິ່ນໄດ້ໃຈແລ້ວນະ ເອີ ຊອຍເລີຍເນາະ ຊອຍເລີຍ ໂອ້ ຄັກອີ່ຫຼີເດ້ ນ້ຳໃຈດີຂະໜາດພີ່ນ້ອງ. ເອີ ໂອ້. ທັນໃຈພີ່ນ້ອງ ປ່ຽນບໍ່? 70 ໄມ້ເສັ້ນນີ້ໄດ໋ ໝົດເລີຍ 70 ໂຕ. ບາດນີ້ອ້າຍແດງສັ່ງມາອີກກະ 80 80 ມາບວກເປັນ 115 ໂຕ 150 ໂຕເນາະ. 150. 150 ໂຕພີ່ນ້ອງ ພໍເຮືອນໂມເດີນນີ້ເດ້. 150 ໂຕ. ເປີດພາບມາພີ່ນ້ອງເອີຍ ມາຂາຍນັ້ນ ນັ່ງຫຍັງ ຖືວ່າລວດເລັວທັນໃຈເນາະພີ່ນ້ອງເນາະ. ຄືໄມ້ທາງໄມ້ບ້ານໄມ້ສັກກໍໄດ້ເຂົ້າມາໝົດແລ້ວພີ່ນ້ອງ ເຂົາມີກໍເຂົ້າມາລອບຄ່ຳມື້ນີ້ພີ່ນ້ອງເອີຍ. ຖືວ່າທາງຊ່າງແດງເພິ່ນທັນໄດ້ມຸງມື້ນີ້ເນາະເພິ່ນວ່າ ແຕ່ວ່າທຳອິດວ່າມຸງ ແຕ່ວ່າເພິ່ນປ່ຽນໃຈພີ່ນ້ອງເອີຍ ເອົາເປັນຕິດລູກຕ່າງໄປກ່ອນ ເພາະວ່າມັນຮ້ອນແດດປະມານນີ້ເນາະ. ໂອເຄພີ່ນ້ອງ ໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ກັນເດີພີ່ນ້ອງ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນິກ Channel ພີ່ນ້ອງ ເຊັ່ນເກົ່າເຊັ່ນເດີມ. ໂອເຄພີ່ນ້ອງ ມື້ນີ້ກໍຊິມາສອບຖາມເລື່ອງງົບປະມານຂອງເຮືອນນ້ອງຈັນທະນາ ທາງອ້າຍບ່າວອານົງເພິ່ນເນາະ ເພາະວ່າເພິ່ນເປັນຜູ້ດູແລ ເພາະວ່າເປັນອ້າຍໃຫຍ່ກະວ່າເນາະພີ່ນ້ອງເນາະ. ກໍຊິໄດ້ເຂົ້າໄປສອບຖາມທາງອ້າຍບ່າວອານົງເພິ່ນກ່ອນພີ່ນ້ອງເອີຍ ວ່າມີຫຍັງແດ່ທີ່ວ່າຂາດເຫຼືອໃນຕອນນີ້ເນາະ ແລ້ວກະງົບທາງອ້າຍເພິ່ນຊິເຫຼືອເທົ່າໃດເທົ່າໃດ ກະຊິໄດ້ຮູ້ນຳທາງຊ່ອງບ່າວມິກເນາະ. ໂອເຄ ພີ່ນ້ອງ ດຽວມາທັກທາຍທາງສາວໜູນາ ແລ້ວກະອ້າຍບ່າວອານົງເລີຍເນາະພີ່ນ້ອງເນາະ. ສະບາຍດີເດີສາວໜູນາ. ສະບາຍດີເດີ. ໂດຍ ສະບາຍດີເດີອ້າຍ. ໂດຍ ສະບາຍດີພີ່ນ້ອງເອີຍເນາະ. ຖືວ່າລອບຄ່ຳມື້ນີ້ ມີສຽງແດ່ໜ້ອຍໜຶ່ງ ມີສຽງແຫຼະ ສຽງລົບກວນ ເລີ່ມມີສຽງມາລົບກວນພີ່ນ້ອງ. ບ້ານໃໝ່ເດ້ ບ້ານກະດອນ ແຕ່ວ່າເບິ່ງນີ້ແດດຢາກສ່ອງເນາະ. ເອີ ແດດສ່ອງບໍ່? ແມ່ນ ແດດຢາກສ່ອງ. ເອີ ເອົາຢູ່ເບິ່ງນີ້ບໍ່? ຖືວ່າໄວເຕີບທາງອ້າຍແດງເພິ່ນເຮັດພີ່ນ້ອງເອີຍ. ໂດຍ ກໍມີແຕ່ຢາກສອບຖາມທາງອ້າຍເພິ່ນເລີຍເນາະ ແຕ່ວ່າສິ່ງໃດທີ່ຍັງຂາດຫາຍ ຫຼືວ່າບໍ່ພຽງບໍ່ພໍ ທາງເຮືອນນ້ອງຈັນທະນາເພິ່ນພີ່ນ້ອງເອີຍ ກໍຊິໄດ້ຮູ້ນຳກັນເນາະ. ໂດຍ ໂດຍ ບໍ່ພໍບໍ່? ໂດຍ ພໍໝົດແຫຼະ ເຄື່ອງເນາະ. ໂດຍ ອໍ ເຄື່ອງເຮືອນເຄື່ອງຊານຄົບແລ້ວພີ່ນ້ອງເອີຍເນາະ. ອໍ ນ້ອງຈັນທະນາ ເພາະວ່າງົບທາງພະອາຈານເພິ່ນໃຫ້ທາງບ່າວນົງມາກະ 30,000 ບາດ ມັນຖື 18 ລ້ານເນາະ. 18 ລ້ານ 18 ລ້ານ ບ່າວນົງຊື້ໄປລະ 13 ລ້ານແລ້ວ ກໍຍັງຢູ່ 5 ລ້ານ. 5 ລ້ານ. 5 ລ້ານກະຊິຊື້ອຸປະກອນນີ້ແຫຼະ ເຫຼັກຕະປອກຕະປູນຳ ແລ້ວກະຊື້ສີ ແລ້ວກະຊື້ຂອງຢູ່ຂອງກິນມາຝາກເພິ່ນ ຝາກນ້ອງຈັນທະນາແຫຼະ ແລ້ວກະຊື້ຕົກແຕ່ງຫຍັງຫັ້ນແຫຼະ ຊື້ສາດຊື້ຫຍັງ ຖ້າມັນເຫຼືອ. ໂດຍ ຄັນວ່າມັນເຫຼືອ ຄັນບໍ່ເຫຼືອກະແບບແລ້ວພຸ້ນແຫຼະ. ຖືວ່າຕອນນີ້ງົບຫັ້ນສ້າງບ້ານພໍແລ້ວ ພໍແລ້ວເນາະ. ຖືວ່າສົມບູນ ສົມບູນ. ມີແຕ່ໃຫ້ອ້າຍແດງເຮັດເລີຍ ຈົນແລ້ວບາດນີ້ ເພາະບໍ່ມີຫຍັງອີກ ຖືວ່າຄົບໝົດ. ອຸປະກອນໝົດແລ້ວ ຄົບໝົດແລ້ວ ຄົບໝົດແລ້ວ. ມີແຕ່ວ່າອ້າຍແດງເຮັດແລ້ວນະ. ເຮັດ ວ່າແລ້ວຈັກມື້ຈັກມື້ຍັງບໍ່ຮູ້ເນາະ. ເພາະວ່າອ້າຍແດງກໍຖືວ່າໄວ ໄວເດ້ ໄວແລ້ວ. ປົກກະຕິນີ້ອ້າຍແດງເຮັດນີ້ເນາະ ແຕ່ລະເຮືອນ ເຮືອນນ້ອງກະເດີຍ ເຮືອນນ້ອງສາລີ ເຮືອນນ້ອງເດີມ ປະມານເດືອນ. ແມ່ນ ເຮືອນນ້ອງເດີມນີ້ເປັນເດືອນແຫຼະ ເພາະວ່າເປັນຫຍັງເປັນເດືອນ ຄືງົບນີ້ເນາະ. ໂດຍ ງົບສ້າງບ້ານນີ້ນະ. ໂດຍ ມັນມາບໍ່ໄວຄືນ້ອງຈັນທະນາ. ໂດຍ ວ່ານ້ອງຈັນທະນານີ້ ພີ່ນ້ອງເອີຍເນາະ ໄວ ເພາະວ່າບ່າວນົງແຈ້ງຄືນນີ້ວ່າໝົດງົບ ແລ້ວກະທາງຜູ້ໃຫຍ່ເພິ່ນກະສົ່ງມາເລີຍ. ໂດຍ ເພິ່ນວ່າສົມທົບມາເລີຍໂລດ ເພິ່ນວ່າ ຕົວໃດມັນຂາດເຫຼືອຫຍັງ ໃຫ້ໄປຊື້ເລີຍ ເພິ່ນວ່າ. ທາງພະອາຈານໄພທູນເພິ່ນ ພະອາຈານໄພທູນ. ໂດຍ ໂດຍ ທາງພະອາຈານໄພທູນເພິ່ນທີ່ຊ່ອຍທາງຄອບຄົວນ້ອງຈັນທະນາຕອນນີ້. ໂດຍ ຖືວ່າຄົບແລ້ວ ວົງກົບ ປ່ອງໂຕ ປ່ອງອຽມ ລູກເຕົ້າລູກຕິ່ງຄົບ ໄມ້ເຊື້ອລາຄົບ ສັງກະສີຄົບ ຮຽບຮ້ອຍ ມີແຕ່ອ້າຍແດງຈັດການ ຈົບ. ໂດຍ ເພາະວ່າບ່າວນົງກະຖືວ່າໄວສຸດແລ້ວ ໄວແລ້ວ ມີແຕ່ນ້ອງພິນ ພີ່ນ້ອງເນາະ. ຍັງແຕ່ນ້ອງ ພິນ ນ້ອງພິນນີ້ ເຫັນແຕ່ເຄື່ອງ ມີແຕ່ເຄື່ອງແຫຼະ ມີແຕ່ເຄື່ອງ ອຸປະກອນກະບໍ່ຄົບເນາະ. ແຕ່ວ່ານ້ອງຈັນທະນານີ້ຄົບແລ້ວ. ໂດຍ ຄືວ່າອ້າຍແດງກໍໄວເຕີບແຫຼະ. ເອົ້າ ແຕ່ຍອດນີ້ກໍມື້ທີສາມເນາະ. ສາມມື້ ມື້ທີສາມໄດ້ສ່ຳນີ້ ກໍໄວ. ໄປ ຂຶ້ນໄປເບິ່ງ ໄປ ເພາະມັນສຽງຕູ້ແດ່ເດ້ ນີ້ເນາະ. ເຂົາເລີ່ມເປີດແລ້ວເດ້. ເວົ້າລິບໆລັບໆເດີ ແລ້ວບ່າວນົງກໍລົບກວນໜ້ອຍໜຶ່ງເດີ ພີ່ນ້ອງເດີ. ສຽງເພງ ເຮັດຫຍັງ? ສະບາຍດີເດີ. ໂອ້ຍ ຫິວເຂົ້າເດ້ນີ້. ໄປ ຍັງຫິວເຂົ້າເດ້. ຂຶ້ນໄປພີ່ນ້ອງ. ເຮັດຫຍັງກິນ ຫິວເຂົ້າເດ້. ເດີພີ່ນ້ອງເດີ ບໍ່ມີກັນສັ່ນ ກ້ອງກໍຊິສັ່ນໆແດ່. ໄປເດີ ສະ ບາຍດີເດີ ສະບາຍດີ ເລື່ອງ ສະບາຍດີ. ຫຍັງ ສັ່ງເມົາບໍ່? ເອີ ເມົາ ຫ້ອງນ້ຳ ເມົາຫ້ອງນ້ຳກັບຫ້ອງນີ້ເລີຍບໍ່? ຄັກເລີຍເນາະລາວກະ ໄດ້ໃຈແລ້ວນະ. ເອີ ຊອຍເລີຍເນາະ ຊອຍເລີຍ. ໂອ້ ຄັກອີ່ຫຼີເດ້ ນ້ຳໃຈດີຂະໜາດ. ເອີ ໂອ້ ເລືອດ ຈວດຈາດອີ່ຫຼີ. ລວດເລັວນັ້ນນະ ລາວດີໃຈນະ ລາວດີໃຈນຳ ນຳຫຼານ ນຳຫຼານນະ. ໂດຍ ແລ້ວແຫຼະ ລາວກໍຊິຮັບເອົາເງິນແລ້ວບາດ. ເອີ ມື້ອື່ນແລ້ວບໍ່? ມື້ອື່ນໄດ້ຕິດບໍ່? ຕິດມື້ອື່ນແລ້ວເນາະ. ໂດຍ ມື້ອື່ນຈ່າຍເງິນ ມື້ອື່ນຈ່າຍເງິນເລີຍ. ຖ້າບໍ່ທັນມື້ຮືເດີ ຖ້າບໍ່ທັນມື້ຮື ວ່າຢ້ານໄປບ້ານງານບ່າວຕູນເດ້. ໂດຍ ເອີ ບໍ່ທັນກໍມື້ຮື ມື້ອື່ນກໍ ຂອບໃຈ ຂອບໃຈ. ຕິດປະຕູ ຕິດປະຕູຫ້ອງນ້ຳ ໃສ່ທໍ່ກໍແລ້ວ. ເອົາ ຄືບໍ່ຖ່າຍ? ສຽງກົບນຳແດ່. ໄວ ສາມມື້ ນັບແຕ່ຕິດຕັ້ງມາເນາະ ນ້ອງເອີຍ. ຈັ່ງວ່າເບິ່ງກ່ອນ ບໍ່ທັນກໍມື້ອື່ນເຊົ້າ ມື້ຕອນເຊົ້າ ໄປມຸງຕອນແລງ ຈະໄດ້ຫົວເດ້. ຕອນເຊົ້າຫັ້ນແຫຼະ ວ່າຊິມຸງ ແຕ່ວ່າເພິ່ນປ່ຽນໃຈພີ່ນ້ອງ. ຕອນແລງໄປຕອກຫົວຊ້ຳເດ້ ຕິດລູກຕັ້ງກ່ອນອີກ. ມື້ອື່ນຕອນເຊົ້າມັນບໍ່ແດດປານໃດ ອາດຈະມື້ອື່ນ ເຮັດຕອນ ໂດຍ ວຽກເບິດດອກຍັງຫຼາຍ. ໄມ້ນີ້ພໍບໍ່ຊັ້ນລູກຕັ້ງ? ພໍ ພໍເນາະ ພໍໝົດແລ້ວ ຄົບຊຸດເນາະ. ທັນໃຈພີ່ນ້ອງ. ອອກກ່ອນ. ປ່ຽນບໍ່? ອັນນີ້ແຫຼະ. ໝົດແລ້ວເນາະ? ຍັງ. ຍັງຫວາ? ອະນາໄມ. ອະນາໄມ. ອໍ. ປັດກວາດຂີ້ເຫຍື້ອອອກອີກພີ່ນ້ອງ. ເຮັດເປັນຜູ້ດຽວນະ. ປຶບປັບ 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 ອັນນັ້ນລະເຮັດແບບງ່າຍໆ ພີ່ນ້ອງ. ເບິ່ງຄືງ່າຍ ແຕ່ເຮົາເຮັດຄືຍາກເລີຍ. ໄປຫາຮັບງານສອງຄົນກໍເຫຼືອເຟືອແລ້ວ. ໄດ້ລະ. ແມ່ນບໍ່? ບໍ່ຫຼາຍຄົນນະມັນ. ໄປໄດ້ສອງຄົນນີ້ເອົາສ່ຳນີ້ລະ ເວົ້າກັນງ່າຍ. ເຂົ້າໃຈກັນເນາະ. ເວົ້າກັນງ່າຍ ເງິນເຂົ້າ ເກີດວ່າບໍ່ຟ້າວກິນກ່ອນ. ແມ່ນ. ໝົດ ເກີດວ່າໝົດແລ້ວຂີ້ຄ້ານວຽກເດ້ເນາະ. ແຕ່ວ່ານ້ອງກໍບໍ່ວ່າດອກພີ່ນ້ອງເນາະ ແລ້ວແຕ່ແດງເນາະ ເພາະເຊື່ອໝັ້ນເພິ່ນນະນະ ເພິ່ນຊິເອົາກ່ອນເອົາລຸ້ນກໍແລ້ວແຕ່ ເພາະງົບມີເດ້ ງົບ. ຈັ່ງໃດກໍເງິນ 16 ລ້ານກໍຍັງມີນະ. ໂດຍ ເພາະດຽວນີ້ມີແລ້ວ ຄົບແລ້ວ. ມື້ຄືເຊົ້າເຮົາໄດ້ເຮັດວຽກນອນນີ້. ແມ່ນ. ໄດ້ວຽກຄືຕອນເຊົ້າ ຕອນເພນຊິບໍ່ໄດ້ ມັນຮ້ອນ. ບໍ່ໄດ້ອີ່ຫຼີເດ້ ຮ້ອນ. ອາກາດຢາກບໍ່ແມ່ນ 30 ບໍ່? ກໍຄືມື້ນີ້ແລ້ວ ຫົວໃຈຄືຊິວາຍນີ້. 30 ອົງສາແລ້ວເນາະ ດຽວນີ້. ບໍ່ໄດ້. ໂອ້ ຫາຍໃຈຈົນໃຈຂວ້ຳໃຈຫາຍພຸ້ນແຫຼະ. ໂມງເຊົ້າໂມງແລງເນາະ. ເຫຼືອມໆຢູ່ເດ້ພີ່ນ້ອງ ແດດສ່ອງ. ໄມ້ນີ້ຍັງບໍ່ແດງນີ້? ໄມ້ນີ້ບໍ່? ຍັງ. ໂຕ 60. ຄັນຫ້ອງມັນເປືອງແລ້ວບາດ. ໂອ້ ພໍດີຖືກຢູ່ 100 ປາຍເນາະ. ເພາະວ່ານ້ອງຊື້ໄມ້ເສັ້ນນີ້ພີ່ນ້ອງເນາະ ໄມ້ເສັ້ນຊື້ຕະບິດນີ້ກະ 70 ໄມ້ເສັ້ນນີ້ໄດ໋ ໝົດເລີຍ 70 ໂຕ. ບາດນີ້ອ້າຍແດງສັ່ງມາອີກກະ 80 80 ມາບວກເປັນ 115 ໂຕ 150 150 ໂຕເນາະ. 150. 150 ໂຕພີ່ນ້ອງ ພໍເຮືອນໂມເດີນນີ້ເດ້. 150 ໂຕ ແຕ່ວ່ານ້ອງພິນນີ້ຍັງອີກ 110 ໂຕ. ພຸ້ນແຫຼະ. ນ້ອງພິນ ຍັງຫຼາຍເຕີບເນາະ. ໄມ້ໜ້າແປດເນາະ. ໜ້ານີ້ແຫຼະ ໄມ້ ສ່ວນຫຼາຍໄມ້ລູກຕັ້ງນີ້ແຫຼະ. ໄມ້ 48. ເອີ ໄມ້ 48 ຍັງອີກ 111 ໂຕ ນ້ອງພິນ ພໍ ແລ້ວກະຍັງຫຼາຍເຕີບຢູ່. ໂອ້ ຮ້ອຍນີ້ກະຖືກຢູ່ 6 ລ້ານ ແມ່ນບໍ່? ຍັງບໍ່ຄົບເນາະ. ໂຕໜຶ່ງ 60 ພັນ 100 ໂຕນີ້ກະ 6 ລ້ານ ພີ່ນ້ອງເນາະ. 6 ລ້ານ. ຍັງອີກ 10,000 ຍັງ 10,000 ບາດນີ້ ນ້ອງພິນນີ້ໄດ້ໄມ້ຄົບ ໄມ້ເສັ້ນ ແຕ່ວ່າຄົບຍໍໄດ້ນະ. ໂດຍ. ເລື່ອງຍໍໄດ້ແລ້ວນ້ອງພິນນີ້. ສ່ຳຕິດຕັ້ງໄດ້. ຕັ້ງຂຶ້ນແບບນີ້ໄດ້ແລ້ວ. ຕັ້ງຂຶ້ນໄດ້ແລ້ວພີ່ນ້ອງ. ປູຫຍັງກໍໄດ້ແລ້ວນະ ແຕ່ບໍ່ມີແຕ່ ແອ້ມ ໄມ້ແປ້ນ ແອ້ມ ແອ້ມຫຼັງຄານີ້ແຫຼະ. ເພາະວ່າເຮົາຮູ້ເບິດແລ້ວພີ່ນ້ອງເນາະ ງົບລາຄາໄອ້ສັງນີ້. ອັນນີ້ກໍວົງປະຕູ ວົງອຽມຫຍັງກໍ 13 ລ້ານພຸ້ນນະ. ລວມໝົດນະ. ເອີ ລວມໝົດເລີຍກັບລູກຕິ່ງຫຍັງ 13 ລ້ານ. ເພາະວ່າຮູ້ເລີຍວ່ານ້ອງພິນນີ້ຖືກເທົ່ານີ້ ເທົ່ານີ້ ເທົ່ານີ້ເນາະ. ເຮົາຮູ້ໝົດແຫຼະລາຄາເດ້ ແຕ່ວ່າມັນບໍ່ຄົງທີ່ອີກລາຄາກໍເດ້. ມື້ນີ້ໄປຖາມມັນ 1,350,000 ມື້ອື່ນຢ້ານ 1,400,000. ຂຶ້ນໄປເລື້ອຍໆ. ເອີ ຂຶ້ນໄປເລີຍ ໄມ້ກໍໄດ້. ບໍ່ໄດ້ຢູ່. ໂອ້ຍ ແຕ່ກີ້ນ້ອງເດີມເທົ່າໃດ 500,000 ເນາະ. ແມ່ນ. ວົງໜຶ່ງ ດຽວນີ້ 700,000 ດຽວນີ້ ເຮັດເຮືອນນ້ອງເດີມມັນຫົວ 500,000 ເອງ. ບ້ານພວກເອີ ບ້ານເທົ່າໃດ? ບ້ານນີ້ບໍ່ ກໍລວມໝົດແຫຼະ ເຖິງຊຸດໜຶ່ງຫັ້ນນະ 1,350,000. ສອງບ້ານເນາະ. ເອີ ສອງບ້ານຫັ້ນແຫຼະ. ສອງບ້ານ. ສອງບ້ານວົງໜຶ່ງ. ຊື້ຕອນນັ້ນກະວົງກົບອັນໜຶ່ງ ນັ້ນກະ 800,000. ມັນຖືກຢູ່ 700,000 ບາດໜຶ່ງ 300,000 ເນາະ 350,000. 350,000. ບາດໜຶ່ງ ວົງຫັ້ນກໍ 700,000. ວົງນ້ອຍໆ ຮະ? ບານນ້ອຍໆ ບານດຽວ ບານດຽວຫັ້ນກໍ 700,000 ນະ. ແພງ. ໝົດສຸດໃດ໋. ກົບບານເນາະ. ແມ່ນ. ເອົ້າ ຕົວນີ້ບໍ່ໄດ້ໃສ່ບໍ່? ໃສ່ຫຍັງ? ໃສ່ໄດ໋. ບໍ່ ບໍ່ໄດ້ໃສ່. ໃສ່ໝົດ. ໃສ່ແຕ່ຂ້າງນະ. ຄົບໄປເລີຍ. ຫົກອັນ. ຫົກອັນ. ຄົບໄປເລີຍ. ຄົບໝົດເລີຍ. ທາງພະອາຈານເພິ່ນວ່າໝົດເລີຍ. ເພິ່ນວ່າບໍ່ຢາກໃຫ້ເຮັດນີ້ນະ ມັນຍາກ. ໂອ້. ເພິ່ນວ່າໃສ່ຫົກອັນເລີຍໂລດ. ອາຈານເພິ່ນຕວດເລີຍເນາະ. ແຕ່ວ່າ ເພາະວ່າແຈ້ງເດ້ ແຈ້ງລາວວານນີ້ວ່າ ເບື້ອງນີ້ບໍ່ໄດ້ເຮັດ ດຽວເອົາແຕ່ເອົາຫ້ານີ້. ແຕ່ລາວ ໂອ້ຍ ມັນຍາກ ລາວວ່າ ມັນອຶດອັດຫຼາຍ. ໃສ່ມັນເລີຍເນາະ. ຍາມຮ້ອນແລ້ວເນາະ. ໄລ່ເຕັມທີ່ແລ້ວ ບ່າວໂນ່ເພິ່ນວ່າ ໄລ່ເລີຍໃຫ້ລາວ. ມີແຕ່ມື້ອື່ນຖ້າທັນຊິມາເອົາມານັອດໃຫ້ເດີ ອ້າຍແດງເດີ. ໂດຍ ໂດຍ ໂດຍ. ຢ່າພາວແອ້ມເດີ ຕອນນີ້ໃສ່ນັອດກ່ອນ. ເຮັດເຮືອນມັນກໍເລີຍເດ້ ແອ້ມກ່ອນມັນງັດອອກ. ນັອດມາຕາມຫຼັງເຫາະ? ລືມເດ້. ມາຊ້າກໍໃສ່ກ່ອນ. ນັອດມາຊ້າ. ອ້າຍແດງແລ້ວກໍຕໍ່ໄປກ່ອນ. ເພາະວ່າຈວດຈາດເດ້. ເປັນຈັ່ງຊັ້ນເດ້. ບໍ່ຖ້າ. ເພາະວ່າມັນງົບນ້ອງກະເດີຍກໍຄືເຮືອນນ້ອງຫານນ້ອງຫຍັງແຫຼະ ບໍ່ມີເດ້. ງົບມັນ ມັນມາເທື່ອລະໜ້ອຍ ມາຊ້າເນາະ. ຖ້າງົບມັນມາບາດດຽວແບບນີ້ກໍງ່າຍ. ແຕ່ວ່ານ້ອງຈັນທະນານີ້ໄວສຸດເນາະ. ໄວແລ້ວ ບໍ່ເຖິງເດືອນເລີຍເນາະ. ບໍ່ຮອດເດືອນພີ່ນ້ອງ. ບໍ່ເຖິງເດືອນເດ້. ຮອດເດືອນ ແຕ່ວ່າໄດ້ຕັກໄດ້ຍໍ ແຕ່ວ່າແລ້ວເລີຍ. ທົດສອບ ທົດສອບຢູ່ ມື້ແລງນີ້ເຈົ້ານອນບໍ່ຫຼັບເດ້. ນອນຫຼັບບໍ່ອ້າຍແດງ ມື້ແລງ? ບໍ່ໄປຮ່ວມງານບໍ່? ຮ່ວມງານຫັ້ນບໍ່? ເອີ ໝູ່ບໍ່ໄດ້ເຊີນເນາະ. ເສຍເງິນ ເສຍເງິນນະ. ເສຍດີແລ້ວ ກໍວ່າຈະໄປນັ່ງກິນຊື່ໆເດ້. ໂອ້ຍ ຄັນເຂົ້າໄປກໍກິນແນ່ນອນ. ກິນຊື່ໆເດ້ ກໍຂຶ້ນເຮືອນເດ້. ກໍບໍ່ໄດ້ຊ່ອຍ ບໍ່ໄດ້ຊ່ອຍຫຍັງດອກ ຄັນເຮົາໄປ. ປົກກະຕິໄດ້ຊ່ອຍເງິນເນາະ. ບໍ່ ຄັນໄປເຊີນເຮົາກໍຊ່ອຍ. ນີ້ເຮົາໄປແບບ ເພິ່ນວ່າຄັນເຂົາຊວນເຮົາໄປນະ ຊວນ. ແຕ່ເຮົາກໍບໍ່ກ້າດອກ ນ້ອຍແດງເນາະ. ນີ້ພີ່ນ້ອງ ຕອນຍັງເປັນບ່າວກ້າເດ້. ເອີ ໄປລົມສາວບໍ່? ເອີ ແມ່ ມີຜູ້ສາວຫຼາຍເດ້ເນາະ. ຢູ່ບ້ານ ບ້ານຕະກຽວ ເຂົາກິນຄວາຍເດ້. ອໍ ຊວນໝູ່ໄປນະ ຢາກກິນເຂົ້າ ຫິວເຂົ້າເດ້ ໄປຫາ. ໄປໝູ່ຊິຍໍບໍ່ໃຫ້ເຂົາກິນນະ ບໍ່ກ້ານະ. ໂອ້ຍ ໄປຫັ້ນ ນັ່ງຫັ້ນໝູ່ຍໍເອງ. ມາເຮັດອາລັກເອົາເດ້ ເປັນໄປ ແລ້ວກໍບໍ່ຮູ້ ເຂົາກໍແນມເບິ່ງໜ້າແຫຼະ ແນມກໍນັ່ງ ເມື່ອອອກຢາສູບເຫຼົ້າ ມາແລ້ວພາເຂົ້າກິນ. ບຸນບ້ານບໍ່? ບຸນຮີດ ເຂົາແປງຮີດ. ເອີ ຫິວເດ້ເນາະ. ແມ່ນ ໄປຫຼິ້ນແລ້ວມັນຫິວເດ້. ຂຶ້ນໄປເລີຍ ກິນແລ້ວກໍເມືອ ໄດ້ຄອບກິນເດ້ ເມືອ ໄປຈ້ອຍ. ໂອ້ ຫາຍໂຕເລີຍ. ບາງທີກໍເຊື່ອເຈົ້າແຫຼະ ເຊື່ອເຈົ້າແຫຼະ. ແນວຫິວເດ້ ເຂົາກໍບໍ່ຫຍັງດອກ. ຕະກີ້ໄປເຮັດໄມ້ດູ່ນີ້ແຫຼະ. 1 ກິໂລ ລົດເຊາະ ລົດເພພຸ້ນ ຢູ່ອັນນັ້ນ ບ້ານສະຖື ຍ່າງເລີຍ ຍ່າງເອົາ. ເອີ ນ້ອງຊາຍ ເອີ ສູບຢາ. ເອີ ງານເຂົາກໍປືເຂົາ. ເອີ ຍັງບໍ່ທັນໄດ້ເລີກ ໄປຂໍຢາສູບ. ບໍ່ນະ ໄປຂໍຢາສູບກ່ອນ ສູບຢາ ໃຫ້ຊອງໜຶ່ງໂລດ. ກ້າ ຢູ່ໃສກະເນາະ ແມ່ນ ມີຄວາມກ້າພີ່ນ້ອງເອີຍ ເຂົາກໍບໍ່ວ່າດອກ ຜູ້ນີ້ງາມແລ້ວ ຕ່ຳນີ້ເນາະ ຕ່ຳ ດີແລ້ວສ່ຳນີ້ ຕ່ຳ ເພາະວ່າ ວົງກົບສູງ ເພື່ອວົງກົບກະພີ້ເດ້ ຂຶ້ນ ເພາະວ່າຊ່າງຕົວແມັດມັນບໍ່ມີ ອໍ ແມັດ 29 ມັນຕ້ອງໄດ້ແມັດ 20 ຄັນຈະເອົາຕົວແມັດ ແມັດມັນບໍ່ມີພີ່ນ້ອງ ມັນບໍ່ມີບານ ເຮົາຕ້ອງສັ່ງໃໝ່ ດີແລ້ວນະ ມັນມາ ມັນຄົບ ນັ້ນແຫຼະ ມັນຊິຍາກອີກບາດນີ້ ມັນບໍ່ຄົບ ເຂົາເຮັດນຳຫຼັງມັນຍາກ ມັນຊິບໍ່ຖືກອີກ ອັນ ຍາກເນາະ ມັນຍາກ ເຈົ້າຊິສັ່ງໃຫ້ເຂົາເຮັດຍາກ ມັນຍາກເດ້ ກໍເລີຍວ່າສັ່ງມາຕົວນີ້ເລີຍຊະ ມັນມີເຖິງບານເຖິງຫຍັງເລີຍວ່າ ເພາະບ່າວນົງກໍຖາມໝົດລະອຽດນະວ່າ ບານມີບໍ່ ມີຄົບບໍ່ ໝົດຄົບເພິ່ນວ່າ ເອົາ ຕົວແມັດໜຶ່ງມີບໍ່ ບໍ່ມີເພິ່ນວ່າ ມີແຕ່ວົງນີ້ມີ ແຕ່ວ່າເຮົາຕ້ອງເຮັດໃໝ່ເພິ່ນວ່າ ບານ ເພາະວ່າມັນ ມັນຊ້າ ມັນຍາກໆ ເພິ່ນວ່າຕອນນັ້ນ ບໍ່ເປັນຢາຍ ກໍຄືໄມ້ແຄນນີ້ ແຄນ ໄມ້ແຄນທຳມະດານີ້ກໍບໍ່ມີອີກໄດ໋ນີ້ ມີແຕ່ໄມ້ແດງອີກບາດ ມັນໄມ້ມັນຂາດຫັ້ນນະ ເພິ່ນວ່າລູກຄ້າຫຼາຍ ໄມ້ຂາດ ບັດເຮົາເຄີຍຊື້ແຕ່ຢູ່ຫັ້ນ ບັດຢູ່ອື່ນມັນກໍແພງກວ່າຫັ້ນອີກຫັ້ນນະ ລາຄາມັນກໍບໍ່ຄືກັນ ໄປ ແຕ່ ເດີນທາງກັບແລ້ວບັດນີ້ ເດີນທາງກັບກ່ອນພີ່ນ້ອງເອີຍ ກັບແລ້ວແດງເດີ ມີແຕ່ນັ້ນແຫຼະ ມື້ອື່ນບາງທີກໍມາຊ່ວຍແດ່ ກໍບາງທີກໍບໍ່ໄດ້ມາ ກໍຍັງບໍ່ທັນຮູ້ ເພາະວ່າໄປງານເບົາຕູນ ເບົາຕູນໜອງບອງ ງານແບບ ກໍບໍ່ໄດ້ໄປກິນຫຍັງດອກພີ່ນ້ອງເນາະ ບ່າວນົງກໍໄປຍິນດີນຳນ້ອງຊື່ແຫຼະ ເພາະວ່າມັນກໍບໍ່ໄດ້ຈັດຫຍັງນະມາກມາຍ ເພາະວ່າເຮົາກໍອັບເດດໜ້ອຍໜຶ່ງຊື່ ມັນກໍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນນະ ວ່າວິທີ ເອີ້ນວ່າ ງານທາງຊົນເຜົ່າເພິ່ນແບບນີ້ແບບນີ້ ມັນຊິແຕກຕ່າງກັນບໍ່ ຄືງານທາງລາວລຸ່ມລາວເທິງເນາະ ມັນແຕກຕ່າງກັນນະ ເພາະວ່າເພິ່ນວ່າຊິເຮັດແບບດັ້ງເດີມ ມັນແບບໃດ ໂດຍ ໂດຍ ເຮົາບໍ່ຮູ້ນະ ວ່າທາງບ້ານອາຫັງເພິ່ນເຮັດແບບໃດ ເພິ່ນຈັດແບບໃດ ກໍຊິເຂົ້າໄປຫາເພິ່ນມື້ອື່ນນັ້ນແຫຼະ ໂດຍ ໄປແຕ່ 6 ໂມງເພິ່ນວ່າ 5 ໂມງ 6 ໂມງ ແຕ່ເຊົ້າລະ ໄປແລ້ວກໍໄປແຫ່ ຈັກແຫ່ແບບໃດບໍ່ຮູ້ ເພິ່ນວ່າໄປ ວ່ານ້ອງກໍຊິໄປ ໄປແຕ່ເຊົ້າແລ້ວກໍອັບເດດ ແລ້ວກໍຊ່ອຍນ້ອງເລັກນ້ອຍພີ້ເນາະ ຈັກຊິຊື້ຫຍັງໄປ ເພາະວ່ານ້ອງກໍບໍ່ມີລົດ ຊິຊື້ເບຍໄປຊ່ອຍກໍຈັກຊິເອົາໃສ່ຫຍັງຫັ້ນນະ ມີແຕ່ຈົກເງິນໃຫ້ແຫຼະ ຊ່ອຍນັ້ນເອົາແຫຼະ ກັບດີທີ່ສຳຄັນກໍຄືເຮົາໄປຫາແຫຼະພີ່ເນາະ ໂດຍ ໂດຍ ເຫັນໜ້າເຫັນຕາກັນກໍດີແລ້ວ ມີແຮງ ເຮົາບໍ່ໄດ້ຫວັງວ່າມີເງິນມີຄຳໃຫ້ດອກ ເອົາເປັນວ່າໄປຫາກັນກໍດີໃຈຫັ້ນນະ ຈັ່ງຊັ້ນແຫຼະ ໂດຍ ກັບກ່ອນ ເດີ ທາງບ່າວມິກກໍຊິຈົບຄລິບກ່ອນພີ່ນ້ອງເອີຍ ເພາະວ່າຊິໄດ້ອອກເດີນທາງກັບບ້ານ ເລີ່ມຄ່ຳແລ້ວຕອນນີ້ກໍພີ່ນ້ອງ ໂອເຄພີ່ນ້ອງ ກໍໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພຽງແຕ່ເທົ່ານີ້ເນາະພີ່ນ້ອງເນາະ ກໍຖືວ່າມື້ນີ້ກໍຊິໄດ້ມາເບິ່ງຊ່າງທາງອ້າຍແດງເພິ່ນພີ່ນ້ອງເອີຍ ຖືວ່າຕິດລູກຕັ້ງເອົາ ບໍ່ໄດ້ວ່າຊິມຸງ ໄດ້ບໍ່ໄດ້ມຸງ ເພາະວ່າເພິ່ນຕິດລູກຕັ້ງກ່ອນເນາະພີ່ນ້ອງເນາະ ສຳລັບຄລິບນີ້ບ່າວມິກກໍຊິໄດ້ຂໍຂອບໃຈ FC ທຸກທ່ານເນາະ ທີ່ເຂົ້າມາຮັບຊົມຊ່ອງບ່າວມິກພີ່ນ້ອງເອີຍ ກໍຂໍອວຍພອນໃຫ້ FC ທຸກທ່ານ ໂດຍຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເຮັງໆ ປັງໆ ລ່ຳລວຍ ສາທຸ ສຳລັບຄລິບນີ້ເນາະ ບ່າວມິກກໍຊິໄດ້ຂໍຕົວລາ ມີແຕ່ວ່າພໍ້ກັນຄລິບໜ້າ ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.